ສະບາຍດີທ່ານຜູ້ຊົມທີ່ເຄົາລົບ. ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການລາວສ້າງຊາດ. ທ່ານຜູ້ຊົມ ມາພົບກັນໃນອາທິດນີ້, ທາງລາຍການຂອງພວກເຮົາຈະໄດ້ນຳຜົນງານການເຄື່ອນໄຫວຕ່າງໆຂອງແນວລາວສ້າງຊາດ ມານຳສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ຊຶ່ງໄລຍະທີໜຶ່ງຈະໃຫ້ບັນດາທ່ານໄດ້ຮັບຊົມ ຫວນຄືນມູນເຊື້ອວັນສ້າງຕັ້ງແນວລາວສ້າງຊາດຄົບຮອບ 76 ປີ, ພິທີປະກາດການຈັດຕັ້ງພາຍໃນສູນກາງແນວລາວສ້າງຊາດ ແລະ ໄລຍະທີສອງຈະໃຫ້ບັນດາທ່ານໄດ້ຮັບຊົມ ພິທີມອບເຄື່ອງຊ່ວຍເຫຼືອໃຫ້ພະນັກງານລັດຖະກອນສູນກາງແນວລາວສ້າງຊາດ, ສູນຄົ້ນຄວ້າ ແລະ ຝຶກອົບຮົມລົງເຄື່ອນໄຫວເຮັດວຽກຢູ່ແຂວງອຸດົມໄຊ. ຈະມີເນື້ອໃນລາຍລະອຽດກັນເປັນຄືແນວໃດ, ເອົາເປັນວ່າເຮົາໄປຕິດຕາມຮັບຊົມ. ໃນຕອນເຊົ້າວັນທີ 13 ສິງຫາ 2026 ທີ່ສູນກາງແນວລາວສ້າງຊາດ, ທ່ານສາດສະດາຈານ ປະລິນຍາເອກ ກີແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ ໄດ້ເປັນກຽດປາຖະກະຖາຫວນຄືນມູນເຊື້ອແຫ່ງການກຳເນີດ, ເຕີບໃຫຍ່ຂະຫຍາຍຕົວ ແລະ ຜົນງານຂອງອົງການແນວລາວສ້າງຊາດ ຄົບຮອບ 76 ປີ, ວັນທີ 13 ສິງຫາ 1950 ຫາ 13 ສິງຫາ 2026 ໂດຍມີທ່ານປະລິນຍາເອກ ສິນລະວົງ ຄຸດໄພທູນ ອະດີດປະທານສູນກາງແນວລາວສ້າງຊາດ, ບັນດາທ່ານອະດີດການນຳຂອງສູນກາງແນວລາວສ້າງຊາດ, ບັນດາທ່ານກຳມະການສູນກາງແນວລາວສ້າງຊາດອ້ອມຂ້າງສູນກາງ, ຄອບຄົວການນຳ ແລະ ພະນັກງານຂອງສູນກາງແນວລາວສ້າງຊາດເຂົ້າຮ່ວມ. ທ່ານປະທານສູນກາງແນວລາວສ້າງຊາດໄດ້ຍົກໃຫ້ເຫັນສາເຫດ, ເງື່ອນໄຂຕົ້ນຕໍ ແລະ ປັດໄຈພື້ນຖານທີ່ຈຳເປັນຕ້ອງສ້າງຕັ້ງອົງການແນວລາວສ້າງຊາດຂຶ້ນ. ພ້ອມນັ້ນກໍໄດ້ຍົກໃຫ້ເຫັນພາລະບົດບາດ, ຄວາມໝາຍຄວາມສຳຄັນ ແລະ ພາລະກຳປະຫວັດສາດ ກໍຄືຜົນງານອັນພົ້ນເດັ່ນແຫ່ງການເຕີບໃຫຍ່ຂະຫຍາຍຕົວສາມໄລຍະປະຫວັດສາດທີ່ມີຊື່ເອີ້ນແຕກຕ່າງກັນຄື ໄລຍະແນວລາວອິດສະຫຼະ 1950 ຫາ 1956 ປະຕິບັດບົດບາດອອກໜ້າແທນພັກ, ເຕົ້າໂຮມຄວາມສາມັກຄີປອງດອງທົ່ວປວງຊົນ, ເຮັດສຳເລັດພາລະກຳປົດປ່ອຍຊາດຈາກແອບປົກຄອງລາວເມືອງຂຶ້ນແບບເກົ່າ, ໂດຍການຮັບຮູ້ເອກະລາດ, ອຳນາດອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນຂອງລາວ. ໄລຍະແນວລາວຮັກຊາດ 1956 ຫາ 1979 ເປັນໄລຍະພັກເຄື່ອນໄຫວເປີດເຜີຍ ໄດ້ນຳພາການປະຕິວັດຊາດ ແລະ ແນວລາວສ້າງຊາດໄດ້ສືບຕໍ່ພາລະບົດບາດເຕົ້າໂຮມຄວາມສາມັກຄີ, ປຸກລະດົມປະຊາຊົນລາວບັນດາເຜົ່າ ປະກອບສ່ວນໃນຂະບວນການປະຕິວັດຊາດຕ້ານຈັກກະພັດລາວເມືອງຂຶ້ນແບບໃໝ່ ໃນການດຳເນີນແຜນຍຸດທະສາດສາມບາດຄ້ອນ, ປຸກລະດົມປວງຊົນລຸກຮືຂຶ້ນຍຶດອຳນາດທົ່ວປະເທດໃນວັນທີ 23 ສິງຫາ 1975 ແບບບົວບໍ່ຊ້ຳນ້ຳບໍ່ຂຸ້ນ ແຕ່ຈັບປາໄດ້ທຸກໂຕ ແລະ ປະກາດສ້າງຕັ້ງລະບອບໃໝ່ໃນວັນທີ 2 ທັນວາ 1975. ໄລຍະແນວລາວສ້າງຊາດ ປີ 1979 ຫາປັດຈຸບັນ ປຸກລະດົມປະຊາຊົນປະຕິບັດສອງໜ້າທີ່ຍຸດທະສາດຕາມແນວທາງປ່ຽນແປງໃໝ່ ເປັນຄັນທຸງເຕົ້າໂຮມຄວາມສາມັກຄີປອງດອງ ສີ່ເສົາຄ້ຳ ປອງດອງຊົນເຜົ່າ, ຊັ້ນຄົນ, ສາສະໜາ ແລະ ຄົນເຊື້ອຊາດລາວທີ່ດຳລົງຊີວິດຢູ່ຕ່າງປະເທດ. ປະຕິບັດວຽກງານການທູດປະຊາຊົນກັບປະເທດເພື່ອນມິດຍຸດທະສາດ, ເພື່ອນມິດໃກ້ຄຽງ, ພາກພື້ນ ແລະ ສາກົນ. ຕິດຕາມກວດກາການປະຕິບັດໜ້າທີ່ຂອງສະມາຊິກສະພາ, ລັດຖະບານ ແລະ ພະນັກງານລັດຖະກອນ ແລະ ເປັນຂົວຕໍ່ທີ່ໜັກແໜ້ນລະຫວ່າງພາກລັດກັບປະຊາຊົນ. ໂອກາດນີ້, ທ່ານປະທານສູນກາງແນວລາວສ້າງຊາດ ໄດ້ຮຽກຮ້ອງສະມາຊິກພັກ, ພະນັກງານ ຈົ່ງສືບຕໍ່ສຶກສາຄົ້ນຄວ້າ ແລະ ຮ່ຳຮຽນມູນເຊື້ອພື້ນຖານຂອງແນວລາວສ້າງຊາດ ເພື່ອກຳແໜ້ນ, ຝຶກຝົນ, ຫຼໍ່ຫຼອມຕົນເອງໃຫ້ກາຍເປັນພະນັກງານຫຼັກແຫຼ່ງຂອງການປະຕິວັດ ແລະ ເປັນບ່ອນອີງໃນການປະຕິບັດໜ້າທີ່ວຽກງານໃຫ້ເປັນຮູບປະທຳ. ຕໍ່ໄປຈະໃຫ້ບັນດາທ່ານໄດ້ຮັບຊົມພິທີປະກາດການຈັດຕັ້ງພາຍໃນສູນກາງແນວລາວສ້າງຊາດ. ພິທີປະກາດການຈັດຕັ້ງພາຍໃນສູນກາງແນວລາວສ້າງຊາດ ໄດ້ຈັດຂຶ້ນໃນວັນທີ 13 ສິງຫາ 2026 ທີ່ສູນກາງແນວລາວສ້າງຊາດ ພາຍໃຕ້ການເປັນປະທານຂອງທ່ານສາດສະດາຈານ ປະລິນຍາເອກ ກີແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນຂັ້ນສູນກາງ, ມີບັນດາທ່ານຮອງປະທານສູນກາງແນວລາວສ້າງຊາດປະຈຳການ ແລະ ບໍ່ປະຈຳການ, ຄະນະປະຈຳ, ຄະນະກຳມະການສູນກາງແນວລາວສ້າງຊາດອ້ອມຂ້າງສູນກາງ, ແຂກຖືກເຊີນ ພ້ອມດ້ວຍພະນັກງານສູນກາງແນວລາວສ້າງຊາດເຂົ້າຮ່ວມ. ໃນພິທີ, ທ່ານ ນັນທະພົນ ລີວັດທະນາ ຮອງຫົວໜ້າກົມຄຸ້ມຄອງພະນັກງານ ຄະນະຈັດຕັ້ງສູນກາງພັກ, ຕາງໜ້າຄະນະຈັດຕັ້ງສູນກາງພັກ ຂຶ້ນຜ່ານມະຕິຕົກລົງວ່າດ້ວຍການອະນຸມັດໃຫ້ພະນັກງານການນຳອອກພັກການຮັບອຸດໜູນບຳນານ ສະບັບເລກທີ 150/ຄລສພ ລົງວັນທີ 7 ເດືອນ 7 2026 ໂດຍຕົກລົງໃຫ້ສະຫາຍ ນາງ ສີພະຈັນ ນັນທະວົງສາ ກຳມະການປະຈຳຄະນະພັກ, ຮອງປະທານສູນກາງແນວລາວສ້າງຊາດ ອອກຮັບການອຸດໜູນບຳນານ. ມະຕິຕົກລົງວ່າດ້ວຍການແຕ່ງຕັ້ງຫົວໜ້າຫ້ອງການສູນກາງແນວລາວສ້າງຊາດ ສະບັບເລກທີ 168/ຄລສພ ລົງວັນທີ 7 ເດືອນ 8 2026 ໂດຍແຕ່ງຕັ້ງສະຫາຍ ວັນດີ ຈັນສົມບັດ ເປັນຫົວໜ້າຫ້ອງການ. ມະຕິຕົກລົງວ່າດ້ວຍການແຕ່ງຕັ້ງຫົວໜ້າກົມຈັດຕັ້ງສູນກາງແນວລາວສ້າງຊາດ ສະບັບເລກທີ 167/ຄລສພ ລົງວັນທີ 7 ເດືອນ 8 2026 ໂດຍແຕ່ງຕັ້ງສະຫາຍ ຄຳຢາດ ລັດສະດາວົງ ເປັນຫົວໜ້າກົມຈັດຕັ້ງສູນກາງແນວລາວສ້າງຊາດ. ພ້ອມກັນນັ້ນ, ສະຫາຍ ສຸລິປັນຍາ ລາຊະສົມບັດ ຮອງປະທານສູນກາງແນວລາວສ້າງຊາດ ຕາງໜ້າຄະນະພັກ ຜ່ານມະຕິຕົກລົງຂອງອົງຄະນະພັກສູນກາງແນວລາວສ້າງຊາດ ວ່າດ້ວຍການແຕ່ງຕັ້ງຮັກສາການຫົວໜ້າກົມສາສະໜາ ສະບັບເລກທີ 19/ຄປພ ລົງວັນທີ 7 ເດືອນ 8 2026 ໂດຍແຕ່ງຕັ້ງສະຫາຍ ບຸນທະວີ ພອນທະສິນ ຮອງເລຂາໜ່ວຍພັກ, ຮອງຫົວໜ້າກົມສາສະໜາ ເປັນເລຂາໜ່ວຍພັກ, ຮັກສາການຫົວໜ້າກົມສາສະໜາ. ມະຕິຕົກລົງວ່າດ້ວຍການແຕ່ງຕັ້ງຮັກສາການຫົວໜ້າກົມຊັ້ນຄົນ ແລະ ການຈັດຕັ້ງສັງຄົມ ສະບັບເລກທີ 18/ຄປພ ລົງວັນທີ 7 ເດືອນ 8 2026 ໂດຍແຕ່ງຕັ້ງສະຫາຍ ດາວັນ ໂຊຕຸກີ ເປັນເລຂາໜ່ວຍພັກ, ຮັກສາການຫົວໜ້າກົມຊັ້ນຄົນ ແລະ ການຈັດຕັ້ງສັງຄົມ. ມະຕິຕົກລົງວ່າດ້ວຍການສັບຊ້ອນຈັດວາງບ່ອນປະຈຳການພະນັກງານຂັ້ນກົມ ແລະ ທຽບເທົ່າສູນກາງແນວລາວສ້າງຊາດ ສະບັບເລກທີ 20/ຄປພ ລົງວັນທີ 7 ເດືອນ 8 2026 ຈຳນວນເຈັດສະຫາຍ, ຍິງໜຶ່ງສະຫາຍ. ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງພະນັກງານຂັ້ນຫົວໜ້າພະແນກ, ເລຂານຸການປະຈຳປະທານ ແລະ ຮອງປະທານສູນກາງແນວລາວສ້າງຊາດ, ຂໍ້ຕົກລົງວ່າດ້ວຍການແຕ່ງຕັ້ງພະນັກງານຮັກສາການຫົວໜ້າພະແນກ, ຂໍ້ຕົກລົງວ່າດ້ວຍການແຕ່ງຕັ້ງຂັ້ນຫົວໜ້າພະແນກ, ຮອງຫົວໜ້າພະແນກ ແລະ ຂໍ້ຕົກລົງວ່າດ້ວຍການຮັບພະນັກງານທີ່ຍົກຍ້າຍມາຈາກພາກສ່ວນອື່ນ ເຂົ້າສັງກັດຢູ່ສູນກາງແນວລາວສ້າງຊາດ. ທ່ານຜູ້ຊົມ, ລາຍການຂອງພວກເຮົາຍັງບໍ່ໝົດພຽງເທົ່ານີ້, ແຕ່ຕອນນີ້ເຮົາໄປພັກຜ່ອນກັນກ່ອນຈັກປຶດໜຶ່ງ, ຈັກໜ້ອຍກັບມາພົບກັນ. ອົງການແນວລາວສ້າງຊາດ ຍາມໃດກໍເສີມຂະຫຍາຍມູນເຊື້ອຄວາມສາມັກຄີທົ່ວປວງຊົນລາວບັນດາເຜົ່າ ເພື່ອເປັນກຳລັງແຮງສັງລວມເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ກັບເຂົ້າມາພົບກັນໃນໄລຍະທີສອງນີ້ ຈະໃຫ້ບັນດາທ່ານໄດ້ຮັບຊົມພິທີມອບເຄື່ອງຊ່ວຍເຫຼືອໃຫ້ພະນັກງານລັດຖະກອນສູນກາງແນວລາວສ້າງຊາດ. ວັນທີ 5 ສິງຫາ 2026 ສູນກາງແນວລາວສ້າງຊາດໄດ້ຈັດພິທີມອບຮັບເຄື່ອງຊ່ວຍເຫຼືອໃຫ້ແກ່ພະນັກງານລັດຖະກອນ ເພື່ອສ້າງຂະບວນການຄຳນັບຮັບຕ້ອນວັນສ້າງຕັ້ງແນວລາວສ້າງຊາດຄົບຮອບ 76 ປີ 13 ສິງຫາ 1950 ຫາ 13 ສິງຫາ 2026 ຕິດພັນກັບບັນດາວັນສຳຄັນຂອງພັກຂອງຊາດໃນເດືອນສິງຫາ ແລະ ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ສະມາຊິກພັກຂອງອົງຄະນະພັກສູນກາງແນວລາວສ້າງຊາດຄັ້ງທີ 6. ເຄື່ອງຊ່ວຍເຫຼືອທີ່ນຳມາມອບໃນຄັ້ງນີ້ ໂດຍໄດ້ຮັບການອຸປະຖຳຈາກທ່ານ ເຕີຍ ສົມສັກ ກຳມະການສູນກາງແນວລາວສ້າງຊາດ, ຮອງປະທານສູນກາງແນວລາວສ້າງຊາດບໍ່ປະຈຳການ, ປະກອບມີເຂົ້າສານໜຽວ 146 ເປົາ ແລະ ນ້ຳດື່ມ ລວມມູນຄ່າ 59 ລ້ານກີບ, ຊຶ່ງໃຫ້ກຽດເປັນຜູ້ມອບໂດຍທ່ານນາງ ບຸດສະດີ ທະນະເມືອງ ກຳມະການສູນກາງພັກ, ຮອງປະທານສູນກາງແນວລາວສ້າງຊາດ ແລະ ກ່າວຮັບໂດຍບັນດາທ່ານຜູ້ຕາງໜ້າຈາກທຸກກົມພາຍໃນສູນກາງແນວລາວສ້າງຊາດ. ໃນໂອກາດດັ່ງກ່າວ, ທ່ານນາງ ບຸດສະດີ ທະນະເມືອງ ໄດ້ກ່າວເຖິງຈຸດປະສົງຂອງພິທີ, ພ້ອມທັງໃຫ້ທິດໂອ້ລົມ ແລະ ສະແດງຄວາມຂອບໃຈເປັນຢ່າງຍິ່ງມາຍັງທ່ານ ເຕີຍ ສົມສັກ ພ້ອມດ້ວຍຄະນະ ທີ່ມີຄວາມເປັນຫ່ວງເປັນໃຍ ແລະ ນຳເອົາເຄື່ອງບໍລິໂພກມາມອບໃຫ້ໃນຄັ້ງນີ້. ເຄື່ອງທັງໝົດແມ່ນໄດ້ຈັດແບ່ງ ແລະ ມອບໃຫ້ແກ່ພະນັກງານລັດຖະກອນຂອງສູນກາງແນວລາວສ້າງຊາດທຸກຄົນຢ່າງທົ່ວເຖິງຕາມເປົ້າໝາຍ, ເພື່ອເປັນການຊຸກຍູ້ກຳລັງໃຈໃນຍາມເສດຖະກິດມີຄວາມຫຍຸ້ງຍາກ ແລະ ໃຫ້ເກີດຜົນປະໂຫຍດສູງສຸດ. ສຸດທ້າຍນີ້ຈະໃຫ້ບັນດາທ່ານໄດ້ຮັບຊົມ ສູນຄົ້ນຄວ້າ ແລະ ຝຶກອົບຮົມລົງເຄື່ອນໄຫວເຮັດວຽກຢູ່ແຂວງອຸດົມໄຊ. ທ່ານ ຄະນອງລິດ ສີສົມບູນ ຫົວໜ້າສູນຄົ້ນຄວ້າ ແລະ ຝຶກອົບຮົມສູນກາງແນວລາວສ້າງຊາດ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວເຮັດວຽກຢູ່ແຂວງອຸດົມໄຊ ໃນຕົ້ນເດືອນສິງຫາ 2026 ທີ່ຜ່ານມາ. ໃນ ໃນວາລະການເຄື່ອນໄຫວຄັ້ງນີ້, ຄະນະໄດ້ເຂົ້າພົບທ່ານ ວັນນາ ແກ້ວສັນຕິ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງອຸດົມໄຊ ເພື່ອລາຍງານຈຸດປະສົງການລົງເຮັດວຽກຄັ້ງນີ້ໃຫ້ທ່ານໄດ້ຮັບຊາບ, ພ້ອມທັງໄດ້ປຶກສາຫາລືກ່ຽວກັບວຽກງານພະລັງງານສະອາດ, ປຶກສາຫາລືເຖິງຂໍ້ສະດວກ ແລະ ຂໍ້ຫຍຸ້ງຍາກໃນການຈັດຕັ້ງປະຕິບັດວຽກງານຂອງໂຄງການດັ່ງກ່າວຢູ່ຂັ້ນທ້ອງຖິ່ນ. ຫຼັງຈາກນັ້ນ, ຄະນະໄດ້ລົງເຜີຍແຜ່ກ່ຽວກັບວຽກງານພະລັງງານສະອາດໃຫ້ກຳມະການແນວລາວສ້າງຊາດແຂວງ, ເມືອງ ແລະ ບ້ານ ຢູ່ເມືອງໄຊ ແລະ ເມືອງນາໝໍ້ ໂດຍມີທ່ານ ຈັນພວງ ສີບຸນແພງ ປະທານແນວລາວສ້າງຊາດເມືອງໄຊ, ທ່ານ ຫຸມເພັງ ປັນຍາສັກ ປະທານແນວລາວສ້າງຊາດເມືອງນາໝໍ້, ມີຜູ້ຕາງໜ້າອົງການຈັດຕັ້ງມະຫາຊົນ, ອົງການປົກຄອງເມືອງ, ສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງ, ພ້ອມດ້ວຍອົງການຈັດຕັ້ງບ້ານ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນການລົງເຮັດວຽກຢູ່ແຂວງອຸດົມໄຊໃນຄັ້ງນີ້, ຄະນະຮັບຜິດຊອບໄດ້ເຜີຍແຜ່ກ່ຽວກັບພະລັງງານສະອາດ ແລະ ໃຫ້ຄວາມຮູ້ພາຍໃຕ້ໂຄງການຮ່ວມມືດ້ານວິຊາການກ່ຽວກັບພະລັງງານສະອາດຂອງລາວ ເພື່ອຜັນຂະຫຍາຍເນື້ອໃນຈິດໃຈຂອງບົດບັນທຶກຄວາມເຂົ້າໃຈລະຫວ່າງສູນຄົ້ນຄວ້າ ແລະ ຝຶກອົບຮົມສູນກາງແນວລາວສ້າງຊາດ ກັບບໍລິສັດ CGN Energy ລາວ ຈຳກັດ. ໃນປັດຈຸບັນ, ບັນຫາການປ່ຽນແປງດິນຟ້າອາກາດ ແລະ ພາວະໂລກຮ້ອນ ໄດ້ກາຍເປັນສິ່ງທ້າທາຍອັນໃຫຍ່ຫຼວງຂອງມວນມະນຸດ. ການຫັນປ່ຽນໄປສູ່ຄວາມເປັນກາງທາງຄາບອນ, ການຜະລິດໄຟຟ້າຈາກພະລັງງານໃໝ່, ທັງທີ່ພວກເຮົາຮັບຮູ້, ສາທາລະນະລັດປະຊາທິປະໄຕປະຊາຊົນລາວເຮົາ ມີທ່າແຮງບົ່ມຊ້ອນສູງທາງດ້ານຊັບພະຍາກອນທຳມະຊາດ. ໃນໄລຍະຜ່ານມາ, ພວກເຮົາແມ່ນເພິ່ງພາອາໄສແຕ່ພະລັງງານນ້ຳເປັນຫຼັກ, ເຮັດໃຫ້ປະເຊີນກັບຄວາມບໍ່ໝັ້ນຄົງໃນຊ່ວງລະດູແລ້ງ. ຈາກນັ້ນຍັງໄດ້ເຜີຍແຜ່ກ່ຽວກັບພາລະບົດບາດ, ສິດ ແລະ ໜ້າທີ່ຂອງກຳມະການແນວລາວສ້າງຊາດ ຢູ່ຂັ້ນຮາກຖານຕໍ່ກັບການຕິດຕາມກວດກາ, ຊຸກຍູ້ວຽກງານພະລັງງານສະອາດ. ພ້ອມກັນນີ້, ຜູ້ເຂົ້າຮ່ວມກອງປະຊຸມໄດ້ປະກອບຄຳຄິດຄຳເຫັນແລກປ່ຽນຢ່າງກົງໄປກົງມາຕໍ່ກັບວຽກງານດັ່ງກ່າວຕື່ມອີກ. ໂອກາດນີ້, ທ່ານຫົວໜ້າສູນຄົ້ນຄວ້າ ແລະ ຝຶກອົບຮົມສູນກາງແນວລາວສ້າງຊາດ ຮຽກຮ້ອງໃຫ້ຜູ້ເຂົ້າຮ່ວມສືບຕໍ່ນຳເອົາເນື້ອໃນຈິດໃຈ ແລະ ບົດຮຽນທີ່ໄດ້ພົບປະແລກປ່ຽນນຳກັນໃນຄັ້ງນີ້ ໄປເຜີຍແຜ່ນຳສະເໜີໃຫ້ປະຊາຊົນລາວບັນດາເຜົ່າ ມີຄວາມເຂົ້າໃຈຢ່າງເລິກເຊິ່ງ ເພື່ອຈັດຕັ້ງຜັນຂະຫຍາຍ ແລະ ປະຕິບັດໂຄງການດັ່ງກ່າວ ໃຫ້ໄດ້ຮັບຜົນປະໂຫຍດໄລຍະຍາວຕໍ່ກັບການພັດທະນາເສດຖະກິດສັງຄົມຂອງທ້ອງຖິ່ນ ແລະ ເປັນເຈົ້າການໃນການຕິດຕາມ, ກວດກາການປະຕິບັດໂຄງການໃຫ້ສອດຄ່ອງກັບລະບຽບການ, ພ້ອມທັງເປັນຜູ້ຮັບຟັງ, ສະທ້ອນຫາງສຽງ ແລະ ປົກປ້ອງສິດຜົນປະໂຫຍດອັນຊອບທຳຂອງປະຊາຊົນ, ເພື່ອໃຫ້ເກີດຄວາມເປັນທຳ, ມີຄວາມໂປ່ງໃສ ແລະ ຮັບປະກັນການພັດທະນາທີ່ຍືນຍົງ. ທ່ານຜູ້ຊົມ, ທີ່ບັນດາທ່ານຮັບຊົມຜ່ານໄປທັງໝົດນັ້ນ ກໍຄືຜົນງານການເຄື່ອນໄຫວຕ່າງໆຂອງແນວລາວສ້າງຊາດ ທີ່ທາງລາຍການຂອງພວກເຮົາໄດ້ນຳມາສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມກັນໃນອາທິດນີ້. ມາຮອດນີ້, ເວລາໜ້າທີ່ຂອງທາງລາຍການຂອງພວກເຮົາກໍໃກ້ຈະໝົດລົງແລ້ວ. ຖ້າຫາກທ່ານໃດຍັງມີຄວາມສົນໃຈ ຫຼື ຢາກຕຳໜິຕິຊົມຕ່າງໆ, ກໍສາມາດໂທລະສັບມາໄດ້ທີ່ໝາຍເລກ 021218966 ຫຼື ໝາຍເລກທີ່ຂຶ້ນຕາມໜ້າຈໍນີ້. ມື້ນີ້ຕ້ອງຂໍຂອບໃຈນຳທຸກທ່ານທີ່ໃຫ້ການຕິດຕາມຮັບຊົມລາຍການຂອງພວກເຮົາມາຕະຫຼອດ. ພ້ອມດຽວກັນນັ້ນ, ທ່ານຍັງສາມາດຕິດຕາມການເຄື່ອນໄຫວຕ່າງໆຂອງແນວລາວສ້າງຊາດ ຈາກເວັບໄຊຂອງສູນກາງແນວລາວສ້າງຊາດ www.lfnd.gov.la ແລະ ເຟສບຸກ ຂ່າວສານແນວໂຮມ ແລະ ແອັບພລິເຄຊັນ LFND. ສຳລັບມື້ນີ້ ພິທີກອນພ້ອມດ້ວຍທີມງານລາຍການລາວສ້າງຊາດຕ້ອງຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນອາທິດໜ້າ, ວັນ ແລະ ເວລາດຽວກັນນີ້. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ.